ສະບາຍດີພີ່ນ້ອງທີ່ຮັກ, ກໍພົບອີກຄັ້ງໜຶ່ງສຳລັບວັນເສົານີ້ ເຮົາຈະມາສຶກສາພະທຳຂອງພະເຈົ້າຮ່ວມກັນອີກຄັ້ງໜຶ່ງ. ສະນັ້ນຈະຂໍໃຫ້ພີ່ນ້ອງຈົ່ງໄດ້ມີຄວາມສົນໃຈໃນການທີ່ຮຽນຮູ້ເຖິງພະຄຳຂອງພະເຈົ້າ. ຄືໃນເສົາຜ່ານມາເຮົາກໍເລີ່ມຕົ້ນສຶກສາບົດທີ 6 ຄືການແນະນຳເຖິງພະທຳຄຳພີໃໝ່. ສະນັ້ນ ໃນບົດທີ 6 ນີ້ກໍມີປະມານຫ້າຫົວຂໍ້. ເສົາຜ່ານມາເຮົາກໍເລີ່ມຫົວຂໍ້ໜຶ່ງ. ສະນັ້ນເສົານີ້ເຮົາຄົງຫວັງວ່າຈະມີເວລາພຽງພໍໃນການຈະສຶກສາຫົວຂໍ້ທີ 2 ແລະ ຂໍ້ທີ 3 ຮ່ວມກັນ. ຂໍໃຫ້ພະເຢຊູເຈົ້າຊົງອວຍພອນພີ່ນ້ອງທຸກໆຄົນ ແລະ ມີເວລາໃນການອ່ານພະຄຳຂອງພະເຈົ້າ. ສະນັ້ນໃນບົດທີ 6 ຂໍ້ທີ 2 ໂຢຮັນບັບຕິສໂຕ ຜູ້ທຳນາຍໃນພະທຳຄຳພີເດີມ ໄດ້ທຳນາຍກ່ຽວກັບຜູ້ທີ່ຈະມາຈັດຕຽມທາງແກ່ພະຜູ້ຊ່ວຍ. ສຽງໜຶ່ງຮ້ອງຂຶ້ນວ່າ, ຈົ່ງຈັດຕຽມຫົນທາງໄວ້ໃນທະເລຊາຍເພື່ອຕ້ອນຮັບພະຜູ້ເປັນເຈົ້າ. ຈົ່ງປັດກວາດຫົນທາງໃຫ້ໃນຖິ່ນກັນດານໃຫ້ສະອາດ ເພື່ອຕ້ອນຮັບພະເຈົ້າຂອງພວກເຮົາ. ຮ່ອງພູທຸກໆແຫ່ງຈະຕ້ອງຖົມໃຫ້ເຕັມ, ພູທຸກຫົວໜ່ວຍຈະຕ້ອງເປັນດິນພຽງ, ເນີນສູງທັງຫຼາຍຈະຮາບພຽງໝົດ, ບ່ອນສູງບ່ອນຕ່ຳຈະພຽງສະເໝີກັນ, ແລ້ວພະລັດສະໝີມີຄວາມຍິ່ງໃຫຍ່ຂອງພະຜູ້ເປັນເຈົ້າຈະມາປາກົດ. ມະນຸດໃນໂລກຈະເຫັນກັນທຸກຄົນ. ພະຜູ້ເປັນເຈົ້າເອງຊົງສັນຍາດັ່ງນີ້. ພະທຳເອເຊຍາບົດທີ 40 ຂໍ້ 3 ແລະ ຂໍ້ 5. ພະຜູ້ເປັນເຈົ້າຈອມໂຍທາຊົງກ່າວດັ່ງນີ້, ເຮົາຈະສົ່ງຜູ້ສົ່ງຂ່າວໄປຈັດຕຽມຫົນທາງໄວ້ສຳລັບເຮົາ. ແລ້ວໃນທັນໃດນັ້ນ ພະຜູ້ເປັນເຈົ້າອົງທີ່ເຈົ້າຊອກສະແຫວງຫາກໍຈະສະເດັດມາໃນພະວິຫານຂອງພະອົງ. ຜູ້ສົ່ງຂ່າວທີ່ພວກເຈົ້າຢາກເຫັນແຕ່ເຫິງນານກໍຈະມາປະກາດພະສັນຍາຂອງເຮົາ. ພະທຳມາລາກີບົດທີ 3 ຂໍ້ 1. ຄຳທຳນາຍໄດ້ຄົບສົມບູນໃນພາລະກິດຂອງໂຢຮັນບັບຕິສໂຕ. ຄາວນັ້ນພະທຳຂອງພະເຈົ້າໄດ້ມາເຖິງໂຢຮັນບຸດຊາຄາຣິຍາໃນກາງປ່າ, ແລ້ວໂຢຮັນໄດ້ໄປທົ່ວເຂດອ້ອມແອ້ມແມ່ນ້ຳຈໍແດນ, ປະກາດບັບຕິສມາກ່ຽວກັບການຖິ້ມໃຈເກົ່າເອົາໃຈໃໝ່, ເພື່ອພະເຈົ້າຈະຊົງຍົກໂທດຄວາມຜິດບາບເສຍ, ຕາມທີ່ໄດ້ຂຽນໄວ້ໃນໜັງສືຖ້ອຍຄຳຂອງເອຊາຍາຜູ້ປະກາດພະທຳວ່າ, ສຽງຜູ້ທີ່ຮ້ອງໃນປ່າວ່າ, ຈົ່ງຈັດຕຽມທາງຂອງອົງພະຜູ້ເປັນເຈົ້າ, ຈົ່ງເຮັດຫົນທາງຂອງພະອົງໃຫ້ຊື່ໄປ. ຮ່ອມທຸກຮ່ອມຈະໄດ້ຖົມໃຫ້ເຕັມ, ພູ ແລະ ໂນນທຸກໜ່ວຍຈະເຮັດໃຫ້ຕ່ຳລົງ, ທາງຄົດຈະເຮັດໃຫ້ຊື່ ແລະ ທາງມີຕໍກໍຈະເຮັດໃຫ້ກ້ຽງ. ມະນຸດທັງປວງຈະເຫັນການທີ່ພະເຈົ້າຊົງໂຜດໃຫ້ພົ້ນ. ໃນພະທຳລູກາບົດທີ 3 ຂໍ້ 2 ຂໍ້ 6. ຄືໂຢຮັນຜູ້ນີ້ແຫຼະ ທີ່ພະທຳຄຳພີໄດ້ກ່າວວ່າ, ເບິ່ງແມ້, ເຮົາໃຊ້ຜູ້ຮັບໃຊ້ຂອງເຮົາໄປກ່ອນໜ້າທ່ານ. ຜູ້ຮັບໃຊ້ນັ້ນຈະຈັດແຈງຫົນທາງໄວ້ກ່ອນໜ້າທ່ານ. ມາທາຍບົດທີ 11 ຂໍ້ 10. ໜຶ່ງ ໂຢຮັນສັ່ງສອນການກັບໃຈ ຄືການຖິ້ມໃຈເກົ່າເອົາໃຈໃໝ່ ແລະ ການບັບຕິສມາ. ໂຢຮັນບັບຕິສໂຕໄດ້ສັ່ງສອນໃຫ້ໃນການຖິ້ມໃຈເກົ່າເອົາໃຈໃໝ່ ແລະ ການຮັບບັບຕິສມາດ້ວຍນ້ຳເພື່ອການຍົກໂທດແກ່ຄວາມຜິດບາບ. ມາລະໂກບົດທີ 1 ຂໍ້ 2 ຂໍ້ 4. ຄົນຈຳນວນຫຼວງຫຼາຍໄດ້ມາຟັງໂຢຮັນ ແລະ ໄດ້ຮັບບັບຕິສມາ. ສອງ ໂຢຮັນຜູ້ເປີດທາງແກ່ພະເຢຊູຄຣິດ. ໂຢຮັນໄດ້ປະກາດວ່າເພິ່ນ ບໍ່ແມ່ນພຣະຄຣິດ, ແຕ່ວ່າຜູ້ໜຶ່ງທີ່ຈະມາ ແລະ ຜູ້ນັ້ນແຫຼະເປັນຜູ້ທີ່ພວກເຂົາຈະຕິດຕາມ. ຝ່າຍເຮົາໃຫ້ພວກສູຮັບບັບຕິສະມາດ້ວຍນ້ຳ, ໝາຍເຖິງການຖິ້ມໃຈເກົ່າໃຈໃໝ່ກໍແມ່ນ, ແຕ່ຜູ້ທີ່ຈະມາພາຍຫຼັງເຮົາກໍມີລິດອຳນາດກວ່າເຮົາອີກ, ຊຶ່ງເຮົາບໍ່ສົມຄວນຈະຈັບເກີບຂອງທ່ານໄປ. ຝ່າຍຜູ້ນັ້ນຈະໃຫ້ພວກສູຮັບບັບຕິສະມາດ້ວຍພຣະວິນຍານບໍລິສຸດ ແລະ ດ້ວຍໄຟ. ມາທາຍບົດທີ 3 ຂໍ້ 11. ກະລຸນາເບິ່ງດ້ວຍໃນພະທຳມາລະໂກບົດທີ 1 ຂໍ້ 7 ຫາຂໍ້ 8. ຜູ້ທີ່ໂຢຮານໄດ້ກ່າວເຖິງນັ້ນ ບໍ່ແມ່ນຜູ້ອື່ນໃດນອກຈາກພຣະເຢຊູຄຣິດ. ໂຢຮານໄດ້ແນະນຳໃຫ້ຮູ້ຈັກພຣະອົງ. ສາມ, ໂຢຮານໄດ້ແນະນຳພຣະເຢຊູ ພຣະເມຊີຍານ້ອຍຂອງພຣະເຈົ້າ. ລ່ວງໄປວັນໜຶ່ງ, ໂຢຮານໄດ້ເຫັນພຣະເຢຊູກຳລັງສະເດັດມາຫາ. ທ່ານຈຶ່ງກ່າວວ່າ, ເບິ່ງແມ້ ພຣະເມຊານ້ອຍຂອງພຣະເຈົ້າ, ຜູ້ຊົງຮັບເອົາຄວາມຜິດບາບຂອງມະນຸດສະໂລກໄປເສຍ. ຜູ້ນີ້ແຫຼະ ທີ່ເຮົາກ່າວວ່າຈະມີຜູ້ໜຶ່ງມາພາຍຫຼັງເຮົາ, ຈະອອກກ່ອນໜ້າເຮົາ ເພາະວ່າທ່ານເປັນຢູ່ກ່ອນເຮົາ. ເຮົາເອງກໍບໍ່ໄດ້ຮູ້ຈັກທ່ານ, ແຕ່ເພື່ອໃຫ້ທ່ານເປັນທີ່ປາກົດແຈ້ງແກ່ພວກອິດສະຣາເອນ, ເຮົາຈຶ່ງໄດ້ໃຫ້ຮັບບັບຕິສະມາໃນນ້ຳ. ແລະ ໂຢຮານກ່າວເປັນພະຍານວ່າ, ເຮົາໄດ້ເຫັນພຣະວິນຍານເໝືອນດັ່ງນົກເຂົາສະເດັດລົງມາຈາກຟ້າສະຫວັນ ແລະ ຊົງສະຖິດຢູ່ເທິງທ່ານ. ເຮົາເອງບໍ່ໄດ້ຮູ້ຈັກທ່ານ, ແຕ່ພຣະອົງຜູ້ຊົງໃຊ້ເຮົາມາໃຫ້ຮັບບັບຕິສະມາດ້ວຍນ້ຳນັ້ນ ໄດ້ກ່າວກັບເຮົາວ່າ, ເຈົ້າຈະເຫັນພຣະວິນຍານລົງມາສະຖິດຢູ່ເທິງຜູ້ໃດນັ້ນ, ຜູ້ນັ້ນແຫຼະເປັນຜູ້ທີ່ຮັບບັບຕິສະມາດ້ວຍພຣະວິນຍານບໍລິສຸດ. ແລະ ເຮົາໄດ້ເຫັນແລ້ວ ຈຶ່ງໄດ້ເປັນພະຍານວ່າ ທ່ານຜູ້ນີ້ແຫຼະເປັນພຣະບຸດຂອງພຣະເຈົ້າ. ພະທຳໂຢຮານບົດທີ 1 ຂໍ້ 29 ເຖິງຂໍ້ 34. ໂຢຮານບໍ່ໄດ້ພຽງແຕ່ປະກາດວ່າພຣະເຢຊູຄືພຣະຜູ້ຊ່ວຍ, ແຕ່ຍັງໄດ້ບອກເຖິງພື້ນຖານໃນພາລະກິດຂອງພຣະອົງ. ເບິ່ງແມ້ ພຣະເມຊານ້ອຍຂອງພຣະເຈົ້າ, ຜູ້ຊົງຮັບເອົາຄວາມຜິດບາບຂອງມະນຸດສະໂລກໄປເສຍ. ຄວາມລອດພົ້ນນີ້ໄດ້ເປີດເຜີຍໄວ້ລ່ວງໜ້າແກ່ໂຢເຊັບ, ສາມີຂອງມາຣິອາ. ແຕ່ເມື່ອໂຢເຊັບຍັງຄິດໃນເລື່ອງນີ້ຢູ່ ກໍມີເທວະດາຕົນໜຶ່ງຂອງພຣະຜູ້ເປັນເຈົ້າມາປາກົດແກ່ໂຢເຊັບໃນຄວາມຝັນວ່າ, ໂຢເຊັບບຸດດາວິດເອີຍ, ຢ່າຊູຢ້ານທີ່ຈະຮັບເອົານາງມາຣິອາມາເປັນເມຍຂອງເຈົ້າ, ເພາະວ່າຜູ້ຊຶ່ງປະຕິສົນທິໃນທ້ອງຂອງນາງກໍເປັນດ້ວຍລິດເດດພຣະວິນຍານບໍລິສຸດ. ນາງຈະປະສູດບຸດ ແລ້ວຈົ່ງຖວາຍນາມທ່ານວ່າເຢຊູ, ເພາະວ່າທ່ານຜູ້ນີ້ແຫຼະຈະເປັນຜູ້ໂຜດໄພ່ພົນຂອງຕົນໃຫ້ລອດພົ້ນຈາກຄວາມຜິດບາບຂອງເຂົາ. ພະທຳມາທາຍບົດທີ 1 ຂໍ້ທີ 20 ເຖິງຂໍ້ 21. ຫຼາຍປີທີ່ຜ່ານມາໃນປະຫວັດສາດ ຫຼື ໃນປະເທດເຢຍລະມັນ, ມີຊາຍຜູ້ໜຶ່ງກຳລັງເຮັດວຽກຢູ່ເທິງຫໍຄອຍທີ່ສູງຂອງຄຣິສຕະຈັກແຫ່ງໜຶ່ງ. ໃນທັນໃດນັ້ນໄດ້ເກີດອຸບັດຕິເຫດຕົກລົງມາໃນເດີ່ນຫຍ້າ, ຂ້າງລ່າງມີແກະກຳລັງກິນຫຍ້າຢູ່. ຊາຍຜູ້ນີ້ໄດ້ຕົກໃສ່ເທິງຫຼັງແກະໂຕໜຶ່ງ, ແກະນັ້ນກໍໄດ້ຕາຍ. ແຕ່ຜູ້ຊາຍນັ້ນໄດ້ຮັບຄວາມປອດໄພ. ໃນຄວາມເຫັນບຸນຄຸນ, ລາວໄດ້ແກະສະຫຼັກຮູບຂອງແກະໃສ່ຝາຫີນທາງເຂົ້າຂອງຄຣິສຕະຈັກ. ຄຣິສຕະຈັກທີ່ແທ້ຈິງ, ທຸກໆຄຣິສຕະຈັກກໍເໝືອນກັບມີຮູບແກະໃນຝາຫີນ. ເບິ່ງແມ້ ພຣະເມຊານ້ອຍຂອງພຣະເຈົ້າ. ຂໍ້ສາມ, ການປະສູດຂອງພຣະເຢຊູ. ເລື່ອງລາວກ່ຽວກັບການປະສູດ. ການປະສູດຂອງພຣະເຢຊູໄດ້ບັນທຶກໄວ້ໃນລູກາບົດທີ 2 ຂໍ້ 1 ຫາຂໍ້ 20. ມັນໄດ້ເກີດຂຶ້ນໃນຊ່ວງການປົກຄອງຂອງກາຍຊາໂອ ຮູໂຕ ຊຶ່ງໄດ້ອອກຄຳສັ່ງໃຫ້ທຸກຄົນຈົດທະບຽນສຳມະໂນຄົວໃນອານາຈັກຂອງໂຣມັນ, ເພາະວ່າທຸກຄົນຕ້ອງໄປຈົດທະບຽນສຳມະໂນຄົວໃນບ້ານເກີດເມືອງນອນຂອງຕົນ. ໂຢເຊັບ ແລະ ມາຣິຍາໄດ້ເດີນທາງໄປທີ່ເບັດເລເຮມ. ຂະນະທີ່ພວກເຂົາກຳລັງພັກຢູ່ທີ່ນັ້ນ, ມາຣິຍາກໍໄດ້ປະສູດພະຄຣິດໃນຮາກຫຍ້າ, ເພາະວ່າບໍ່ມີບ່ອນວ່າງສຳລັບພວກເຂົາໃນໂຮງແຮມ. ເທວະດາຕົນໜຶ່ງໄດ້ປະກາດການປະສູດຂອງພະເຢຊູ ຄືພະຜູ້ຊ່ວຍ ຄືພະຄຣິດເຈົ້າຂອງເຮົາ ໃນເບັດເລເຮມ ແກ່ຜູ້ລ້ຽງແກະທີ່ເຝົ້າຍາມຝູງແກະຂອງພວກເຂົາຢູ່ນອກເມືອງ. ເມື່ອເທວະດາໄດ້ຈາກໄປ, ຜູ້ລ້ຽງແກະໄດ້ເຮັດຕາມຄຳແນະນຳຂອງເທວະດາ ແລະ ໄດ້ໄປທີ່ບ້ານເບັດເລເຮມ. ພວກເຂົາໄດ້ເຫັນໂຢເຊັບ ແລະ ມາຣິຍາກັບແອນ້ອຍທີ່ຮາກຫຍ້າ. ຜູ້ລ້ຽງແກະໄດ້ບອກປະຊາຊົນຫຼາຍຄົນທີ່ເທວະດາໄດ້ປາກົດແກ່ພວກເຂົາ, ຍ້ອງຍໍ ແລະ ສັນລະເສີນພະເຈົ້າ. ໃນເວລາຕໍ່ມາ, ມີພວກໂຫຣາຈານຈາກທິດຕາເວັນອອກມາທີ່ເມືອງເຢຣູຊາເລັມ ເພື່ອຊອກຫາຜູ້ທີ່ໄດ້ປະສູດເປັນກະສັດຂອງຊາວຢິວ. ກະລຸນາເບິ່ງໃນພະທຳມາທາຍບົດທີ 2. ພວກເຂົາໄດ້ເຂົ້າມາເຝົ້າກະສັດເຮໂຣດກ່ອນໃນເມືອງເຢຣູຊາເລັມ ເພື່ອສອບຖາມວ່າກຸມານຜູ້ທີ່ປະສູດເປັນກະສັດນັ້ນຢູ່ໃສ. ກະສັດເຮໂຣດໄດ້ປຶກສາກັບພວກປະໂລຫິດໃຫຍ່ ແລະ ນັກທຳ ຜູ້ທີ່ບອກເພິ່ນວ່າ ພະຄຣິດໄດ້ປະສູດທີ່ເບັດເລເຮມ. ກະສັດເຮໂຣດໄດ້ສົ່ງພວກໂຫຣາຈານໄປທີ່ເບັດເລເຮມ ແລະ ບອກພວກເຂົາກັບມາບອກເພິ່ນ ຫາກວ່າພວກເຂົາໄດ້ພົບເຫັນເດັກນ້ອຍ. ພວກໂຫຣາຈານໄດ້ກັບຄືນໄປປະເທດຂອງພວກເຂົາໃນທາງອື່ນ. ມາທາຍບົດທີ 2 ຂໍ້ 12. ພະເຈົ້າໄດ້ບອກໂຢເຊັບເອົາພະເຢຊູອອກຈາກປະເທດໄປອີຢິບ ເພື່ອປ້ອງກັນພະອົງຈາກການໂກດຮ້າຍຂອງກະສັດເຮໂຣດ. ກະສັດເຮໂຣດມີຄວາມວຸ່ນວາຍໃຈຫຼາຍທີ່ໄດ້ຍິນກ່ຽວກັບກະສັດຂອງຊາວຢິວໄດ້ປະສູດມາ ແລະ ເພິ່ນໄດ້ສັ່ງໃຫ້ຂ້າເດັກນ້ອຍທີ່ບ້ານເບັດເລເຮມທັງໝົດທີ່ມີອາຍຸ 2 ປີລົງມາ. ເມື່ອເຮໂຣດມໍລະນະກຳແລ້ວ, ເທວະດາຂອງພະເຈົ້າໄດ້ປາກົດແກ່ໂຢເຊັບອີກໃນຄວາມຝັນ ແລະ ບອກລາວໃຫ້ກັບຄືນໄປດິນແດນອິດສະຣາເອນ. ໂຢເຊັບໄດ້ຍ້າຍຄອບຄົວໄປອາໄສຢູ່ນາຊາເຣັດໃນກາລີເລ. ສອງ ຊີວິດທີ່ເຍົາໄວຂອງພະເຢຊູ. ພະເຢຊູອາໄສຢູ່ກັບມາຣິຍາ ແລະ ໂຢເຊັບ, ນ້ອງຊາຍ ແລະ ນ້ອງສາວຂອງພະອົງ, ຈົນເຖິງເມື່ອພະອົງອາຍຸ 30 ປີ, ຊຶ່ງໄດ້ຢູ່ໃຕ້ອຳນາດຂອງພໍ່ ແລະ ແມ່. ສິ່ງທີ່ໄດ້ບັນທຶກໄວ້ກ່ຽວກັບກິດຈະກຳຂອງພະອົງແມ່ນມີພຽງແຕ່ເມື່ອຄອບຄົວກັບມາຈາກອີຢິບສູ່ນາຊາເຣັດ ຄືໃນເວລາທີ່ໄປຢ້ຽມຢາມກຸງເຢຣູຊາເລັມ ທີ່ເມື່ອພະເຢຊູອາຍຸ 12 ປີ. ໃນເວລານັ້ນ ຈຶ່ງພົບພະກຸມານນັ່ງຢູ່ໃນບໍລິເວນພະວິຫານ ທ່າມກາງພວກອາຈານ ກຳລັງຟັງ ແລະ ໄຕ່ຖາມ. ພວກອາຈານເຫຼົ່ານັ້ນກຳລັງຟັງ ແລະ ໄຖ່ຖາມພວກອາຈານເຫຼົ່ານັ້ນຢູ່. ຄົນທັງປວງທີ່ໄດ້ຍິນກໍປະຫຼາດໃຈໃນສະຕິປັນຍາ ແລະ ຄຳຕອບຂອງກຸມານນັ້ນ ໃນບົດທີ 2 ຂໍ້ 41 ເຖິງ 52 ໃນພະທຳລູກາ. ສະນັ້ນຄືໃນຕອນທີສອງໃນບົດຮຽນນີ້ ບົດທີ 6 ຄືການທີ່ບອກຮູ້ການທີ່ໂຢຮັນບັບຕິສມາ ຫຼື ບັບຕິສໂຕ ໄດ້ປະກາດກ່ຽວກັບເລື່ອງພະເຢຊູ ຄືພະຜູ້ຊ່ວຍ ແລະ ການປະສູດຂອງພະເຢຊູ. ສະນັ້ນໃນເສົາຕໍ່ໄປ ເຮົາກໍຈະມາສຶກສານຳກັນອີກຄັ້ງໜຶ່ງ ໃນບົດທີ 6 ຄືຂໍ້ທີ 4 ແລະ ຂໍ້ທີ 5. ຂໍພະເຢຊູຄຣິດເຈົ້າອວຍພອນພີ່ນ້ອງທຸກຄົນ. ເອເມນ.